ເຮົາຖາມອັນນ້ອງທັງສອງຄົນແດ່ ສາວໃນຊົນນະບົດລາວນີ້ ສ່ວນມາກນີ້ ເພິ່ນແຕ່ງງານກັນຕອນອາຍຸຈັກປີ? ໃນບ້ານເຮົານີ້ ໃນບ້ານໂຕນີ້ ໃນບ້ານບາຍບ້ານຫຍັງນີ້ ເພິ່ນເລີ່ມແຕ່ງງານກັນຕອນອາຍຸເທົ່າໃດ? ໃຫ້ລະ 10 ປີ 10 ປີ 10 ປີ ຫຼື 11 12 ປີ ມີບໍ່? ມີ. ຕອນທີ່ໂນລາວແຕ່ງງານນະ ອາຍຸລາວເທົ່າໃດ? 13 ປີ. ໂອ້ ໂນອາຍຸ 13 ປີ 13 ປີ ຕອນນີ້ກໍ 14 ປີ ເປັນແມ່ຮ້າງນ້ອຍແລ້ວເນາະ. ເຂົາເອີ້ນແມ່ຮ້າງນ້ອຍບໍ່? ແມ່ນບໍ່? ແມ່ຮ້າງນ້ອຍເນາະ. ວ່າຊັ້ນ ມາວ່າ ອັນນີ້ເຮົາສຳພາດກັນແບບຊິວໆເດີທຸກຄົນເດີ ສຳພາດເພິ່ນໄປນຳ ແລ້ວກໍນອນໄປນຳເລີຍ. ມີລົດພ້ອມໃດ໋ ທາງຫຼັງກໍມີລົດ ໂພນສຽງແຕໄປແລ້ວ. ແຖວນີ້ນະ ຜູ້ສາວແຖວນີ້ນະ ສ່ວນມາກເພິ່ນຊິເຮັດງານເກັ່ງເດີທຸກຄົນເດີ. ເຮົາມານີ້ ເບ້ນີ້ ຫ້ວຍ ເຮົາມາແລກໆນະ ເຮົາມາປະມານ 3-4 ປີທີ່ຫຼັງນະ ເບ້ນັ້ນຕຳເຂົ້າ ແຕ່ຕອນນີ້ບໍ່ໄດ້ຕຳແລ້ວແມ່ນບໍ່? ຕອນນີ້ບໍ່ໄດ້ຕຳແລ້ວ. ອັນນີ້ກໍຕຳເຂົ້າ ຕອນນີ້ກໍມີນີ້ແລ້ວນີ້ ເຄື່ອງສີຂ້າວລຽບຮ້ອຍແລ້ວ. ທຸກມື້ນີ້ກໍສະບາຍຂຶ້ນສຳລັບການຕຳເຂົ້າເນາະ ອີ່ຫຼ້າເນາະ ສຳລັບກໍໂດຍເນາະ. ແຕ່ຖ້າແມ່ນອັນຫຍັງເກາະ ຖ້າແມ່ນທາງປ່າກໍຍັງຄືເກົ່າ. ໂດຍ. ຄືເກົ່າອີ່ຫຼີເດ້ທຸກຄົນເດ້ ທາງປ່ານະ. ຕອນນີ້ນະ ຜູ້ບ່າວນະ ອາຍຸສ່ຳໃດກໍເອົາແລ້ວເນາະ ຕອນນີ້ເນາະ. ວ່າແຕ່ຫາລ້ຽງໄດ້ເນາະ ແມ່ນບໍ່? ເຮົາເຄີຍຖາມເພິ່ນໄດ໋ທຸກຄົນເດ້. ບາງຄົນເພິ່ນຊິວ່າ ເອົ້າ ນ້ອງໆ ອາຍຸ 17 18 ປີ ເປັນຫຍັງຄືຢາກມີແຟນແລ້ວ? ນີ້ເຂົາເອີ້ນສາວຫຍັງແລ້ວນີ້ ສອງຄົນເຈົ້ານີ້? ສາວເຖົ້າ. ເຂົາເອີ້ນສາວເຖົ້າແລ້ວ ຂອງແທ້ເດີທຸກຄົນເດີ. ສອງຄົນນີ້ເຂົາເອີ້ນສາວເຖົ້າແລ້ວໃດ໋. ສ່ວນມາກຜູ້ບ່າວມາເຂົາກໍໄປຄຸຍແຕ່ຜູ້ສາວຂຶ້ນໃໝ່ເນາະ ເຮົາເຫັນເນາະ. ໂດຍ. ມື້ຄືນນີ້ເຂົາກໍຊິຂຶ້ນເຮືອນສາວຂຶ້ນໃໝ່ກ່ອນເນາະ. ແມ່ນສາວຂຶ້ນໃໝ່ບໍ່ຢູ່ຫັ້ນ? ອາຍຸເທົ່າໃດ? ສາວຂຶ້ນໃໝ່ຫະ ສະໄໝ ສາວຂຶ້ນໃໝ່ 14 ປີ. 15 16 14 15 16 ຖ້າ 19 ຢ່າມາວ່າ 30 ໂຕນະ 19 19 ນີ້ເຂົາວ່າເປັນຜູ້ສາວເຖົ້າ ແຕ່ສຳລັບບ້ານເຮົານີ້ຍັງຮຽນຢູ່ເດ້ ສ່ຳຊຸມເຈົ້ານີ້ ອີ່ຫຼ້າເອີຍ. ຜູ້ບ່າວຄິດຮອດຢູ່ເດີ ຜູ້ບ່າວວ່າ ຜູ້ບ່າວທາງໃດເນາະວະ? ອີກຈັກເດືອນ 10 ເດືອນ 10 ເນາະ ຮູດເຂົ້າໃນເດືອນ 10 ແມ່ນບໍ່? ແມ່ນ. ເດືອນ 10 ຊິເຂົ້າມາຫຼິ້ນນຳໃໝ່ເດີ ເດືອນ 10 ເດີ. ໂດຍ. ແບບເຮົາໄປຈັ່ງຊີ້ໄດ້ບໍ່? ແບບໄປໄຮ່ສຸກນະ ໄປຮູດເຂົ້າຢູ່ພຸ້ນ ແລ້ວກະນອນຢູ່ພຸ້ນຄືນໜຶ່ງເນາະ ໄປຊື້ຫຍັງໄປເຮັດກິນ ແລ້ວກະມື້ໜຶ່ງກະກັບລົງມາເນາະ ຮູດເຂົ້າແລ້ວເນາະ ໄປເບິ່ງເນາະ ໄປໄດ້ເນາະ ອີ່ຫຼ້າເນາະ. ອັນນີ້ແຫຼະຄັບ ສອງສາວນີ້ກໍຄືເປັນຄົນທີ່ເຮົາຈັກແລກໆເລີຍໃນເຂດຊົນນະບົດ. ນ້ອງໆນີ້ຕ້ອງໃຊ້ຄຳວ່າຄູ່ບຸນເຮົາເລີຍກໍໄດ້. ຄູ່ບຸນກໍຄວາມໝາຍຄືເຮົານະຊິຈັກເພິ່ນກ່ອນໝູ່ ຈັກອ້າຍບາຍກັບອ້າຍຊາຍກ່ອນໝູ່ເນາະ ບາຍເນາະ. ແລ້ວກະສັກພັກໜຶ່ງກະເພິ່ນນີ້ກະໄປຫຼິ້ນນຳອ້າຍບາຍ ກະໄປຫຼິ້ນນຳເຮົານຳ ກະຮູ້ຈັກກັນມາເລີຍ ຖ້າດຽວນີ້ກະປະມານເກືອບ 4 ປີແລ້ວນະ ຊິ 4 ປີແລ້ວທຸກຄົນເອີຍ. ກະຍັງມາຢ້ຽມມາຢາມຄືເກົ່າ ເພາະຍັງຮັກແພງຄິດຮອດຄືເກົ່າ ເພາະວ່າບໍ່ໄດ້ ເຂົາເອີ້ນຫຍັງເກາະ ບໍ່ໄດ້ມາດູ ແຕ່ຫາກມາຕະຫຼອດເນາະ ອີ່ຫຼ້າເນາະ. ມາຕະຫຼອດ ມາຍາມໃດກໍງາມຄືເກົ່າ. ອັນນີ້ນະ ມີແຕ່ວ່າຕົວເອງເຖົ້ານັ້ນນີ້ນະ ເຮົາຂີ້ຮ້າຍວ່າຊັ້ນ. ເບ ຄ່າດອງເທົ່າໃດ? ຄ່າດອງໂຕ ຖາມແດ່ນະ. 10 ລ້ານ. 10 ລ້ານ 10 ລ້ານເລີຍ. ອັນນີ້ເດ້ຊະ ຄ່າດອງໂຕເທົ່າໃດ? ຄືກັນແຫຼະ 10 ລ້ານ. ມາຄຸຍເອົາເດີຜູ້ບ່າວເດີ ຄ່າດອງ 10 ລ້ານເດີ ສອງຄົນນີ້ເດີ ຄ່າດອງ 10 ລ້ານເດ້ເນາະ. ດຽວອ້າຍຊິຖາມເດີ ຄ່າດອງໄດ້ແລ້ວ 10 ລ້ານ. 10 ລ້ານ. ມີຫຍັງແດ່? ດອງເຈົ້ານີ້ ຄວາມໝາຍດອງຊົນເຜົ່າເຈົ້ານີ້ມີຫຍັງແດ່? ເຂົາເອົາຫຍັງແດ່? ມີເງິນ ມີໄກ່ບໍ່? ມີ. ມີໄກ່ ໄກ່ຈັກໂຕ? ແປດໂຕ. ໄກ່ແປດໂຕ. ມີເປັດບໍ່ບັດນີ້? ບໍ່ມີ. ມີແບ້ບໍ່? ມີ. ແບ້ຈັກໂຕອີ່ຫຼ້າ? ສອງໂຕ. ແບ້ສອງໂຕ. ແລະງົວເດ້ບັດນີ້? ໜຶ່ງໂຕ. ງົວໂຕໜຶ່ງ. ແທ້ເດີ ແທ້ເດີ ແທ້ເດີ. ງົວນີ້ບໍ່ຈຳເປັນຕ້ອງງົວນ້ອຍງົວໃຫຍ່ແມ່ນບໍ່? ງົວໃຫຍ່ເນາະ ນ້ອຍກໍໄດ້ໃຫຍ່ກໍໄດ້. ວິນາທີນີ້ນ້ອຍກໍໄດ້ໃຫຍ່ກໍໄດ້ ຂໍໃຫ້ມີແຟນມາຄຸຍ ຂໍໃຫ້ໄດ້ຜົວເນາະ. ໂດຍ. ແຖວນີ້ນະ ສ່ວນມາກເພິ່ນຊິມີໄກ່ເນາະ ຊາໃຫ້ເຫັນເນາະ ໄກ່ ແລ້ວກະເບຍເນາະ ເບຍລັງ. ອ້າຍລືມຖາມ ງານດອງອ້າຍຊາຍນະ ເພິ່ນກິນເຫຼົ້າກິນເບຍຢູ່ບໍ່? ມີຢູ່ບໍ່? ໂອ້ ມີເບຍມີເຫຼົ້າເນາະ. ງານດອງອ້າຍຊາຍນະ ມີຫຍັງແດ່? ອ້າຍຖາມແດ່ ອ້າຍຢາກຮູ້. ບໍ່ ມີຫຍັງແດ່? ຄືມີງົວຈັກໂຕ? ເພິ່ນກິນງົວຈັກໂຕ? ເພິ່ນລົ້ມງົວຈັກໂຕ? ຮະ ສະໄໝ ງົວຈັກໂຕເພິ່ນລົ້ມ? ງົວສອງໂຕ. ໂຕກໍເວົ້າປານໂຕບໍ່ໄດ້ຢູ່ໃນງານເນາະ ໂຕບໍ່ໄດ້ຢູ່ໃນງານນ້ອງບໍ່ ດຽວນີ້ເຮົາຖາມແດ່. ໂຕໄປຢູ່ແມ່ນບໍ່? ດຽວໆ ຂ້ອຍຖາມເຈົ້າແດ່ ສອງຄົນເຈົ້າເປັນຫຍັງ? ຂ້ອຍຖາມເຈົ້າແດ່ ຄືຈັ່ງບໍ່ໄດ້ໄປງານແຕ່ງຊາຍນີ້ ໄປຢູ່ບໍ່ແມ່ນບໍ່? ໄປຢູ່. ງົວສອງໂຕ ງານດອງຕົວເອງນະ ເອົາ 10 ລ້ານ. ໄປແຕ່ບໍ່ຮູ້ກັບຜູ້ໃຫຍ່. ບໍ່ຮູ້ເນາະ 10 ລ້ານເນາະເຮີ້ຍເນາະ ແມ່ນບໍ່? ເບ ຄ່າດອງນະ 10 ລ້ານເນາະ. ບໍ່ຮູ້. ເອົາ ຄ່າດອງໂຕນະແມ່. ຖາມພໍ່ແມ່ ບໍ່ແມ່ນ. ໂອ້ ຕ້ອງຖາມພໍ່ແມ່ ຖ້າພໍ່ແມ່ວ່າ 10 ລ້ານກໍ 10 ລ້ານແມ່ນບໍ່? ສາວນີ້ ເອົາແບ້ໂຕໜຶ່ງກໍພໍມັ້ງເນາະເຮີ້ຍເນາະ. ສາວຊົນນະບົດ ສາວສວຍ. ເຮົາຊິເມືອປະເລີຍເດ້ ອີ່ຫຼ້າຄຳແພງ ທັງສອງຄົນ. ເຈີກັນໃໝ່ເນາະ ເຈີກັນໃໝ່ເດືອນໜ້າ ແມ່ນບໍ່ລະ? ເດືອນໜ້າບໍ່? ເດືອນນີ້ເດືອນຫຍັງສະໄໝ ເດືອນນີ້ນະ? ເດືອນ 7 ບໍ່ ເດືອນລາວນີ້ເດືອນ 8 ເນາະ 8 9 10. ແມ່ນໆໆ ເດືອນ 7 ວັນທີ 25. ເບນີ້ລາວເປັນຄົນງາມນະຄັບ ແຕ່ລາວບໍ່ຄ່ອຍຍິ້ມ ຖ້າລາວຍິ້ມໜ້ອຍໜຶ່ງນີ້ ໂອ້ ແຕກຂຶ້ນໂລດແຫຼະ. ເອົ້າ ອັນນີ້ເປັນຫຍັງນີ້ນັ້ນນະ ວຽງ ໃນຄໍນະ? ເປັນຕາລາງ ເຂົາ ໂອ້ ເພິ່ນສັກບໍ? ໂອ້ ເປັນມາແຕ່ເກີດ. ຕົກແຕ່ເຮືອນ. ໂອ້ ຕົກເຮືອນ ກະໂດດເຮືອນ ກະໂດດເຮືອນແຕ່ຍັງນ້ອຍພຸ້ນນະ. ຮະ? ບໍ່ຮູ້ ບໍ່ຫຍັງ ໄປຮູດເຂົ້າ ລົ້ມໃສ່ຕໍໄມ້. ເປັນຫຍັງ? ເປັນຫຍັງກ່ອນເນີ້ຍ? ຕົກເຮືອນ. ຕອນນີ້ເຮົາກຳລັງດູມວຍ ຕົກເຮືອນເນາະ. ເອົາ ຕົກເຮືອນກໍຕົກເຮືອນ. ໂອ້ ສາວໃນຊົນນະບົດນີ້ກໍແປກໃຈເນາະ ອາຍຸສ່ຳນີ້ຄືວ່າຕົວເອງເຖົ້າຫວາ. ເອົ້າ ອ້າຍງົງເດ້ ເຖົ້າພັດວ່າ. ວຽງນັ້ນອາຍຸນ້ອຍກວ່າບາຍແມ່ນບໍ່? ບາຍນະ 18 ປີ ບາຍ 18. ຂ້ອຍ 21 ປີ. ຮອດລະຕິ 21. ໂອ້ຍ ເຫັນກັນຫວ່າງຫັ້ນ. ອັນນີ້ກໍ 18 ປີ. ຂ້ອຍ 21. ແມ່ນບໍ່ສະໄໝ? ເອົ້າ ສະໄໝຮອດ ບາຍຮອດລະຕິ 21 ສະໄໝ? ບໍ່ຮອດ. ໂອ້ຍ 19 ປີ ໂຕຈັກຊິຮອດບໍ່ຮອດ. 15 15 16 ບໍ່ເກີນ 17 18 ປີນະບາຍ. ເບິ່ງໜ້າຕາແກ່ເບິດ. ບໍ່ແກ່ ຊິແກ່ຈັ່ງໃດເນາະ. ເວົ້າແລ້ວວ່າເບິ່ງໜ້າຕາເຮົາແກ່ເບິດວ່າຊັ້ນ. ແກ່ໄປໃສ ໂຕກໍໄດ້ເວົ້າໄປເນາະ. ສ່ວນຫຼາຍສາວຊົນນະບົດນີ້ກໍເຮັດງານ ມັນກໍແກ່ນະ. ສາວຊົນນະບົດນະເຮັດງານຫຼາຍ ເພິ່ນກໍເລີຍວ່າເພິ່ນເຖົ້າ. ພໍເພິ່ນວ່າເພິ່ນເຖົ້າລະ ຜູ້ບ່າວບໍ່ມາຄຸຍ. ພໍຜູ້ບ່າວບໍ່ມາຄຸຍກັບວ່າຕົວເອງເປັນຜູ້ສາວເຖົ້າເນາະ. ສາວເຖົ້າວ່າຊັ້ນ. ມາຄຸຍເອົາເດີທຸກຄົນເດີ ຄ່າດອງ 10 ລ້ານ. ບໍ່ແມ່ນ ສ່ວນມາກຄ່າດອງນີ້ຊິຂຶ້ນຢູ່ກັບພໍ່ກັບແມ່ເນາະ ສະໄໝເນາະ. ຄ່າດອງຊິມີຫຍັງແດ່ສະໄໝ? ຄ່າດອງຊິມີຫຍັງແດ່? ເງິນ ມັນມີເງິນຫຍັງເກາະ ເພິ່ນເອີ້ນວ່າເງິນມາໃຫ້ຜູ້ສາວໃຊ້ຊື້ເຄື່ອງຊື່ໆນະ ກ່ອນເທົ່າໃດ? ກໍ ແລ້ວແຕ່ເຮົາ ແລ້ວແຕ່ຄຸຍກັນ. ແລ້ວແຕ່ຄຸຍກັນ ບາງເທື່ອກໍ 3 ລ້ານ 4 ລ້ານ. ໂອ້ ບາງເທື່ອກໍ ເວົ້າງ່າຍ ຖ້າມາຂໍປຶບນີ້ ຖ້າສົມມຸດວ່າມີຜູ້ບ່າວມາຂໍສອງຄົນນີ້ນີ້ ຕ້ອງຊິເອົາເງິນໃຫ້ເພິ່ນກ່ອນຈັກ 10 ລ້ານ. ບໍ່ ເງິນຊື້ເສື້ອຜ້າ 2 ລ້ານ 3 ລ້ານ. ໂອ້ ໂອ້ ບໍ່ແມ່ນ ລືມເນາະ ບໍ່ແມ່ນຄ່າດອງ. ກໍຄືສົມມຸດວ່າເພິ່ນມາຂໍສອງຄົນນີ້ ຄຸຍແລ້ວມີຜູ້ບ່າວຖືກໃຈແລ້ວ ມັກຮັກກັນແລ້ວ ແມ່ນ ກໍຄືຊິເອົາເງິນມາໃຫ້ເພິ່ນກ່ອນ ຄືວ່າຊິມາແຕ່ງມື້ນັ້ນມື້ນັ້ນ ກໍຊິເອົາເງິນໃຫ້ສອງຄົນນີ້ໃຊ້ຊະກ່ອນ ອາດຊິຄົນລະ 3 ລ້ານກໍໄດ້ ແມ່ນ 2 ລ້ານກໍໄດ້ ແມ່ນ ໃຫ້ເພິ່ນຊື້ຫຍັງ? ຊື້ເສື້ອຜ້າ ແມ່ນ ຊື້ຊຸດແຕ່ງງານນີ້ບໍ່? ແມ່ນ ຊື້ຊຸດແຕ່ງງານນີ້ແຫຼະ. ໃຫ້ຊື້ຊຸດແຕ່ງງານຊະກ່ອນເນາະ ແລ້ວກະຕໍ່ມາລະເພິ່ນມີຫຍັງແດ່ບັດນີ້ ໃນງານດອງນະ? ເອົາຫຼັກໆເລີຍ ໃນບ້ານເຮົານີ້ມີຫຍັງແດ່? ມີແບ້ບໍ່? ກໍສ່ວນຫຼາຍບາງຄົນກໍເອົາໝູບໍ່ມາກິນ. ໂອ້ ເອົາໝູ ແລ້ວແຕ່ຄອບຄົວທີ່ຖານະດີບໍ່ດີ. ບາງເທື່ອກໍງົວແດ່. ແມ່ນ. ຖ້າຖານະດີແດ່ກໍເອົາງົວສອງໂຕ ຄ່າດອງ ຖ້າຕົກລົງກັນໄດ້ ເອົາ ບໍ່ແນ່ໄດ໋ ສອງຄົນນີ້ໄດ້ 20 ລ້ານກໍໄດ້ແມ່ນບໍ່? 20 ລ້ານກໍໄດ້ 10 ລ້ານກໍໄດ້ ຫຼືວ່າ 30 ລ້ານກໍໄດ້ແມ່ນບໍ່? ແຕ່ຕອນ ຮະ? ສອງໂຕນະ ເບິ່ງຜູ້ຍິງອັນໜຶ່ງ ຜູ້ຊາຍອັນໜຶ່ງ. ໂອ້ ງົວສອງໂຕນີ້ບໍ່ແມ່ນແຕ່ຂອງຜູ້ຍິງ. ຄຳວ່າເອົາງົວສອງໂຕນີ້ກໍຄື ຜົວທີ່ມາຂໍເພິ່ນນີ້ເນາະ. ໂອ້ ໃຊ້ຄຳວ່າຜົວໄດ້ເດ້ບັດນີ້ ອັນຜູ້ບ່າວທີ່ມາຂໍລາວນີ້ ກໍຄືທາງລາວນີ້ ລາວຊິຫາງົວໄວ້ໂຕໜຶ່ງ ແລະຜູ້ຊາຍກໍຫາງົວມາໃຫ້ລາວໂຕໜຶ່ງ ມາກິນນຳກັນຢູ່ເຮືອນເຈົ້າສາວບໍ? ແມ່ນ. ມາກິນນຳກັນຢູ່ເຮືອນເຈົ້າສາວ ໄດ້ການເນາະ. ເຮົາບ່ອນເຮົາໂຮມກັນໄດ້ຄົນຫຼາຍ. ມີເຫຼົ້າມີເບຍບໍ່? ກໍແລ້ວແຕ່ບາງເຮືອນ. ໂອ້ ບາງເຮືອນເພິ່ນບໍ່ເອົາ ກໍບໍ່ກິນກໍບໍ່ໄດ້. ບາງເຮືອນກໍເຫຼົ້າ ບາງເຮືອນກໍເບຍ ບາງເຮືອນກໍບໍ່ເອົາເລີຍ. ບໍ່ເອົາເລີຍກໍມີ ກໍແລ້ວແຕ່ອັນນັ້ນເນາະ. ມາຄຸຍເດີ ສາວຊົນນະບົດ ຄ່າດອງບໍ່ແພງເດີ. ເບັດເສັດແລ້ວ 50,000 ເນາະ. ບໍ່ຮອດຢູ່ບໍ່ 50,000 ບາດ? ກໍປົກກະຕິທຳມະດາ ຄ່າດອງກໍມີແຕ່ 15 ລ້ານຢູ່. ປົກກະຕິທຳມະດາ 15 ລ້ານ ຄູນເອົາເດີທຸກຄົນເດີ. ຄ່າດອງ 15 ລ້ານກໍຄູນເອົາຕອນນີ້ນະ 1,000 ກໍໄດ້ ຕີໄປ 1,000 ໄດ້ 600,000 ອະ 1,000 600,000 15 ລ້ານ ກະ 10,000 10,000 ກະ 6 ລ້ານເນາະ ປະມານ 20,000 30,000 ບາດນີ້ແຫຼະທຸກຄົນ ຄ່າດອງແຖວນີ້ເນາະ ປະມານ 20,000 30,000 ບາດ. ແຕ່ວ່າກະຊິມີງົວ ງົວນ້ອຍກະໄດ້ ໝູ ແລ້ວກະໄກ່ ໄກ່ນີ້ເປັນຮີດແມ່ນບໍ່? ຮີດຊົນເຜົ່າເນາະ. ແມ່ນ. ໂອ້ ເປັນຮີດຊົນເຜົ່າ ໄດ້ຜົວແທ້ບາດນີ້ ໄດ້ແທ້ໆ. ຫຍອກນ້ອງໆເດີທຸກຄົນເດີ ແຕ່ເລື່ອງຈິງນະກໍຄືສອງຄົນນີ້ລາວຍັງໂສດຢູ່ເດີ ບໍ່ທັນໄດ້ມີລູກມີຜົວເດີ. ແຕ່ຜູ້ບ່າວຊິມາລົມຍັງບໍ່ມີ ອັນນີ້ເລື່ອງຈິງ. ເພາະຫຍັງ? ເພາະວ່າ ເຂົາເອີ້ນວ່າລາວເປັນຜູ້ສາວອາຍຸຫຼາຍແລ້ວ ເຂົາກໍເລີຍບໍ່ມາລົມ. ບໍ່ແມ່ນເດັກນ້ອຍ ມີແຕ່ຜູ້ບ່າວນ້ອຍ ຜູ້ບ່າວກໍມີແຕ່ຜູ້ບ່າວນ້ອຍໆ ຜູ້ບ່າວໃຫຍ່ໆ ເຂົາກໍໄດ້ຜົວໄດ້ເມຍເບິດແລ້ວ. ຜູ້ບ່າວນ້ອຍເຂົາກໍໄປຄຸຍຜູ້ສາວນ້ອຍແມ່ນບໍ່? ຜູ້ສາວເຖົ້າກໍຢູ່ຂ້າງບ້ານຕໍ່ໄປ ຢູ່ຂ້າງບ້ານຕໍ່ໄປເດີເຮີ້ຍເດີ. ຜູ້ບ່າວສະໄໝນີ້ມີແຕ່ອາຍຸ 10 ປີ 12 ປີກໍເປັນຜູ້ບ່າວແລ້ວ. ໂອ້ 12 13 ປີກໍເປັນຜູ້ບ່າວ. ຄັນຊິມາລົມສາວລຸ້ນເອື້ອຍ ເຂົາກໍບໍ່ຢາກລົມແນ່ເນາະ. ແມ່ນແລ້ວ. ເຂົາຢ້ານໂຕຮ້າຍ ໂຕຈະຮ້າຍເດີບັດນີ້. ເວລາຜູ້ບ່າວມາ ໂຕຍິ້ມໃສ່ໂລດເດີ ລະ ລະ ໂລດເດີ. ເອົ້າ ກໍເລື່ອງຈິງເນາະ ເຈົ້າບໍ່ຍິ້ມໃສ່ຜູ້ບ່າວເລີຍ. ຄືຜູ້ບ່າວມາມື້ຄືນນີ້ ນັ່ງຄຸຍກັນເສີຍ ຜູ້ບ່າວມາຫຼິ້ນນຳ. ເຂົາວ່າ ຫ້ວຍ ຜູ້ສາວບ້ານນີ້ມີແຕ່ຄົນງາມໆແທ້ ເຂົາວ່າ. ເຂົາມາສ່ອງຊ້າຍສ່ອງຂວາຢູ່. ອັນນີ້ແຮງຄັກ ອັນນີ້ກົ້ມໜ້າເລີຍ ອັນນີ້ນະ. ບັດແລ້ວເຂົາກໍພາກັນເມືອ. ອັນນີ້ຄືເປັນວິຖີຊົນເຜົ່າເດີ ຜູ້ສາວ 16 17 ນີ້ຄືສາວເຖົ້າຂອງແທ້ເດີທຸກຄົນເດີ ບໍ່ຕ້ອງມາຖຽງກັນໃຫ້ມັນຍາກເດີ. ເຂົາວ່າເຂົາເຖົ້າເອງນະ ແຕ່ເຮົາວ່າບໍ່ເຖົ້າ. ແມ່ນ. ຄຳວ່າສາວເຖົ້ານີ້ຄືຜູ້ສາວນະເວົ້າຕົວເອງວ່າເປັນສາວເຖົ້າແລ້ວ. ຜູ້ບ່າວກໍວ່າ. ເອົ້າ ຜູ້ບ່າວກໍເວົ້າຕິ? ຜູ້ບ່າວເຂົາເວົ້າກໍມີຄວາມຮູ້ສຶກເຈັບໃຈນິດໆບໍ່? ບໍ່. ໂອ້ ທຳມະດາ. ບໍ່ເຈັບເລີຍ. ບໍ່ເຈັບເລີຍ. ເອົ້າ ຜູ້ບ່າວເຂົາກໍເວົ້າຕິ? ເຂົາກໍເວົ້າອີ່ຫຼີບໍ່? ເຂົາກໍເວົ້າອີ່ຫຼີເນາະ. ເຂົາກໍວ່າຜູ້ສາວເຖົ້າອີ່ຫຼີເນາະ. ໂອ້ ເບ ເບ ດຽວຜູ້ບ່າວມາຄຸຍໂຕນັ້ນເບ ເຂົາວ່າໂຕຜູ້ສາວເຖົ້າອີ່ຫຼີນີ້. ແມ່ນ. 11 ໂມງ 11 ໂມງເປະບໍ່? ເປະເລີຍບໍ່ນີ້? ຫຶ? 11 ໂມງ. ສອງຄົນນີ້ນັ້ນ ຮູ້ຈັກກັນມາຫຼາຍປີແລ້ວເດີທຸກຄົນເດີ. ເຮົາສາມາດເວົ້າຫຍອກເວົ້າຫົວກັນໄດ້ ແລ້ວກະສາມາດໄປອາບນ້ຳອາບໃນນຳກັນໄດ້ສະບາຍໆ ສ່ຳນ້ອງສ່ຳອ້າຍແຫຼະ ເພາະວ່າສະໜິດກັນຄັກຄັບ ສະໜິດກັນແຮງ. ມື້ຄືນນີ້ກໍນອນຢູ່ເຮືອນເພິ່ນນີ້ແຫຼະ ລາງເທື່ອກໍນອນຢູ່ເຮືອນເບເນາະ ເຮົາເນາະ ລາງເທື່ອກໍນອນ ຫ້ວຍ ນອນຢູ່ເຮືອນເບກໍຫຼາຍເທື່ອ ນອນຢູ່ນຳໂຕກໍຫຼາຍເທື່ອເນາະ ນອນຢູ່ເຮືອນຫຼັງນ້ອຍແຕ່ເກົ່າເຮົາເນາະ ເຮືອນສາວໂສດເນາະ. ອັນນີ້ກໍເຮືອນສາວໂສດ ມື້ຄືນນີ້ກໍນອນຢູ່ເຮືອນສາວໂສດຢູ່ນີ້ເດີທຸກຄົນເອີຍ ນອນຢູ່ໃນລາວນີ້ແຫຼະ ເຮືອນສາວໂສດ ກະເປັນເຮືອນທີ່ເພິ່ນຊື້ຂະໜົມ ຊື້ເຫຼົ້າ ຊື້ຫຍັງມາໃຫ້ຜູ້ບ່າວທີ່ມາຄຸຍນະ ແລ້ວກະເອົາຂະໜົມລ້ຽງຜູ້ສາວເລີຍ. ຄັກຄັບ ແຖວນີ້ຄັກ. ທັງສອງສາວ ເບິ່ງກ້ອງອ້າຍດູ ໂອກາດໜ້າອ້າຍຊິມາຫຼິ້ນນຳໃໝ່ເດີ ຍາມຮູດເຂົ້າເດີ ຍິນບໍ່? ເຈີກັນໃໝ່ເນາະ. ສະບາຍດີສວຍໆ ເບິ່ງດູຫັ້ນ ທັງສອງຄົນ ມາ ລຸກຂຶ້ນມາຈົກດີເລີຍໆ. ອີ່ຫຼ້າຄຳແພງ ນ້ອງເບ ນ້ອງວຽງ ອ້າຍເມືອປາກ່ອນເດີ. ສະບາຍດີສວຍໆ ນີ້ລະ ສະບາຍດີ. ສະບາຍດີ. ເອົາ ອັນນີ້ເດ້ ສະບາຍດີຕິ ເຂົາຄືເຮັດເປັນ ເຈົ້າຄືເຮັດບໍ່ເປັນ. ເອົາໃໝ່ ໜຶ່ງ ສອງ ສາມ ເອົາ ໂຕແມ່ ເອົາໂຕຄົນດຽວ ໜຶ່ງ ສອງ ສາມ ເອົາ ບາຍ ສະບາຍດີ ເບິ່ງດູ. ສະບາຍດີ. ເອີ ໄດ້ຢູ່ເດ້ ລາວເປັນຄົນຂີ້ອາຍເດ້ຄັບເດີ. ບາຍບາຍ ບາຍບາຍ ອີ່ຫຼ້າ.